ບັນດາທ່ານ ບັນດາສະຫາຍ, ໄປຄຽງຄູ່ກັບຜົນງານ ແລະ ໄຊຊະນະທີ່ພວກເຮົາຍາດມາໄດ້ນັ້ນ, ພວກເຮົາກໍຍັງມີບາງຂໍ້ຄົງຄ້າງຈຳນວນໜຶ່ງ, ໂດຍສະເພາະແມ່ນການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ, ປະຊາຊົນບັນດາເຜົ່າ ແລະ ຜູ້ປະກອບການຕ່າງໆ ຍັງບໍ່ທັນເລິກເຊິ່ງ. ການປັບປຸງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານສິລະປະຍຸດ, ຍຸດທະວິທີ, ລະບອບແບບແຜນນຳພາບັນຊາບໍ່ທັນເຂັ້ມງວດ, ສະຕິລະວັງຕົວຕໍ່ກົນອຸບາຍຂອງສັດຕູ ແລະ ກຸ່ມຄົນບໍ່ດີຂອງສະມາຊິກ, ພະນັກງານ ແລະ ປະຊາຊົນຈຳນວນໜຶ່ງບໍ່ທັນສູງ, ພາໃຫ້ເກີດບາງປາກົດການຫຍໍ້ທໍ້ທີ່ເກີດຂຶ້ນ. ສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ ຍັງພົບຄວາມຫຍຸ້ງຍາກຫຼາຍດ້ານ. ກົນໄກລະບົບການເງິນບໍ່ຄ່ອງຕົວ, ການພັດທະນາຢູ່ເຂດຊົນນະບົດຫ່າງໄກສອກຫຼີກຍັງຊັກຊ້າ, ພື້ນຖານເສດຖະກິດທີ່ມີຄວາມໜັກແໜ້ນໝັ້ນທ່ຽງບໍ່ທັນຫຼາຍ. ອວຍພອນແດ່ທ່ານ ສົມສະຫວາດ ເລັ່ງສະຫວັດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ແຂກທີ່ມີກຽດ, ມວນຊົນຊາວແຂວງບໍລິຄຳໄຊ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ, ປະສົບຜົນສຳເລັດໃນໜ້າທີ່ວຽກງານ ແລະ ພ້ອມກັນສ້າງສາພັດທະນາແຂວງບໍລິຄຳໄຊ ກໍຄືສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ນ້ຳໃຈວັນທີ 2 ທັນວາ ໝັ້ນຍືນ! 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 ຂໍຂອບໃຈ. ເງອານ ຕາງໜ້າຄະນະຜູ້ແທນຈາກ ສສ ຫວຽດນາມ ຂຶ້ນປະກອບຄຳເຫັນ. ຂໍຮຽນເຊີນ. Kính thưa đồng chí Sôm Savat Lênh Savat, Ủy viên Bộ Chính trị, Phó Thủ tướng Chính phủ nước Cộng hòa Dân chủ Nhân dân Lào. ຮຽນພະນະທ່ານ ສົມສະຫວາດ ເລັ່ງສະຫວັດ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. Kính thưa đồng chí Kong Kẹo, Say Song Kham, Bí thư tỉnh trưởng tỉnh Bolikhamxay, kính thưa quý vị đại biểu, các vị khách quý. ຮຽນສະຫາຍ ດຣ. ກອງແກ້ວ ໄຊສົງຄາມ ເລຂາພັກແຂວງ, ເຈົ້າແຂວງແຂວງບໍລິຄຳໄຊທີ່ນັບຖື, ຮຽນບັນດາທ່ານຜູ້ແທນແຂກທີ່ມີກຽດທຸກໆທ່ານທີ່ເຄົາລົບ ແລະ ນັບຖື. Hôm nay, đoàn đại biểu của Việt Nam đến từ Bộ Tư lệnh Quân khu 4, Tổng lãnh sự quán Việt Nam tại Savannakhet, tỉnh Nghệ An, tỉnh Hà Tĩnh rất vinh dự và vui mừng được tham dự buổi lễ trọng thể kỷ niệm 40 năm Quốc khánh nước Cộng hòa Dân chủ Nhân dân Lào, ngày mùng 2 tháng 12 năm 1975, ngày mùng 2 tháng 12 2015. ມື້ນີ້ຄະນະຜູ້ແທນຂອງຫວຽດນາມ ມາຈາກກອງບັນຊາການທະຫານເຂດ 4, ກົງສຸນໃຫຍ່ຂອງ ສສ ຫວຽດນາມ ປະຈຳສະຫວັນນະເຂດ, ແຂວງເງອານ ແລະ ແຂວງຮາຕິງ ຮູ້ສຶກເປັນກຽດ ແລະ ພາກພູມໃຈຢ່າງຍິ່ງ ທີ່ໄດ້ມາຮ່ວມງານໂຮມຊຸມມິດຕິງສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 40 ປີ, ວັນທີ 2 ທັນວາ ປີ 1975, ວັນທີ 2 ທັນວາ ປີ 2015. Xin kính chúc các đồng chí lãnh đạo Đảng, Chính phủ và nhân dân các bộ tộc Lào, Đảng bộ, chính quyền và nhân dân tỉnh Bolikhamxay thu được nhiều thắng lợi mới trong công cuộc xây dựng đất nước Lào phồn thịnh, phát triển. Chúc tình hữu nghị giữa hai nước Việt Nam, Lào nói chung, hai tỉnh Nghệ An, Hà Tĩnh và tỉnh Bolikhamxay nói riêng mãi mãi xanh tươi, đời đời bền vững. ຂໍອວຍພອນໄຊມາຍັງບັນດາສະຫາຍການນຳພາພັກ, ລັດຖະບານ, ປະຊາຊົນລາວບັນດາເຜົ່າ, ຄະນະພັກອຳນາດການປົກຄອງ ແລະ ປະຊາຊົນບັນດາເຜົ່າແຂວງບໍລິຄຳໄຊ ຈົ່ງບັນລຸໄດ້ຫຼາຍໄຊຊະນະທີ່ຍິ່ງໃຫຍ່ໃໝ່ໃນພາລະກິດການສ້າງສາພັດທະນາປະເທດລາວໃຫ້ນັບມື້ນັບຮັ່ງມີເຂັ້ມແຂງ ແລະ ພັດທະນາ. ຂໍອວຍພອນໄຊໃຫ້ນ້ຳໃຈມິດຕະພາບລະຫວ່າງສອງຊາດຫວຽດນາມລາວ ເວົ້າລວມສອງແຂວງເງອານ ຮາຕິງ ແລະ ແຂວງບໍລິຄຳໄຊ ເວົ້າສະເພາະ ໝັ້ນຄົງທະນົງແກ່ນ ຂຽວສົດງົດງາມຕະຫຼອດໄປ. ຂໍຂອບໃຈ. ຂໍສະແດງຄວາມຂອບໃຈແດ່ທ່ານຕາງໜ້າຄະນະຜູ້ແທນຈາກ ສສ ຫວຽດນາມ ທີ່ໄດ້ປະກອບຄຳຄິດຄຳເຫັນອັນດູດດື່ມ, ສະໜິດສະໜົມ ແລະ ອົບອຸ່ນມາສູ່ງານໂຮມຊຸມນຸມຂອງພວກເຮົາໃນຄັ້ງນີ້. ຕໍ່ໄປບັນດາທ່ານຈະໄດ້ຊົມການເດີນສວນສະໜາມຈາກບັນດາກ້ອນກຳລັງຕ່າງໆ. ຂ້າພະເຈົ້າຂໍມອບໜ້າທີ່ໃຫ້ຄະນະຮັບຜິດຊອບກ້ອນກຳລັງສວນສະໜາມດຳເນີນການເດີນສວນສະໜາມ. ຂໍຮຽນເຊີນ. ໄປເລື່ອງໄປ. ອວຍພອນບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ. ນ້ຳໃຈວັນທີ 2 ທັນວາ ໝັ້ນຍືນ. ຂ້າພະເຈົ້າ ພັນໂທ ຄຳແດງ ແພງພູມພັນ ຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ ລາຍງານທ່ານ ດອກເຕີ ກອງແກ້ວ ໄຊສົງຄາມ ເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງແຂວງບໍລິຄຳໄຊ, ບັນດາກ້ອນສວນສະໜາມ ສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 40 ປີຂອງແຂວງບໍລິຄຳໄຊ ໄດ້ກະກຽມສຳເລັດ ຂໍອະນຸຍາດຈັດຕັ້ງສວນສະໜາມ. ເຫັນດີ ພວກປະຕິບັດ ຮັບ. ມອບໃຫ້ເສນາທິການຈັດຕັ້ງປະຕິບັດຕາມແຜນການ. ການເດີນຂະບວນສວນສະໜາມ ສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 40 ປີ ຂ ອງແຂວງບໍລິຄຳໄຊ ໃກ້ຈະເລີ່ມຕົ້ນ ເລີ່ມຕົ້ນ ເລີ່ມຕົ້ນ. ອກະລາດ ທີ່ພັດທະນາພັດທະນາຖາວອນຕາມກົດໝາຍສັງຄົມນິຍົມ. ຕິດຕາມມາດ້ວຍກອງທຶນເພື່ອພັດທະນາສັງຄົມ. ກະຊວງສຶກສາທິການ ແລະ ກິລາ ເປັນໃຈກາງໃນການພັດທະນາຊັບພະຍາກອນມະນຸດ. 40 ປີຜ່ານມາ, ພາກລັດກໍໄດ້ສຸມໃສ່ຂະຫຍາຍການດ້ານການສຶກສາ ແລະ ກິລາ ລົງສູ່ທ້ອງຖິ່ນຮາກຖານ ເຮັດໃຫ້ປະຊາຊົນບັນດາເຜົ່າແຂວງບໍລິຄຳໄຊໄດ້ຮັບການສຶກສາເທົ່າທຽມກັນ. ປັດຈຸບັນທົ່ວແຂວງມີໂຮງຮຽນທັງໝົດ 543 ແຫ່ງ. ໂຮງຮຽນທີ່ພົ້ນເດັ່ນໄດ້ສຳເລັດປະກາດແຂວງຈົບຊັ້ນປະຖົມບຳລຸງປະຊາຊົນໃນປີ 2013 ເປັນອັນດັບທີ 7 ຂອງປະເທດ. ຍຶດໝັ້ນພັດທະນາແຂວງເປັນເຈົ້າເມືອງແຫຼ່ງຄວາມທາງດ້ານການເມືອງ, ແນວຄິດ, ສະໜອງຂໍ້ມູນຂ່າວສານ, ສາລະຄວາມຮູ້ ແລະ ຄວາມບັນເທີງໃຫ້ແກ່ມວນຊົນ. ແຂວງໄດ້ເອົາໃຈໃສ່ຂະຫຍາຍສະຖານີວິທະຍຸລະບົບ FM ໃນສະຖານີວິທະຍຸຫ້າແຫ່ງ, ແຜ່ກະຈາຍສຽງເກືອບເອົາ 90 ສ່ວນຮ້ອຍຂອງພື້ນທີ່ ແລ້ວກໍມີສະຖານີໂທລະພາບຍົກຄື້ນກະຈາຍສຽງບ້ານໄຊສົມບູນເຖິງ 50.79 ສ່ວນຮ້ອຍ. ຕິດຕາມມາດ້ວຍກອງຂອງເຂດນິຕິບັນຍັດ ແລະ ຕຸລາການ ປະກອບມີສະພາເຂດໜຶ່ງ, ອົງການໄອຍະການສາທາລະນະຊົນ ແລະ ພະແນກຍຸຕິທຳ ເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ ຊຶ່ງໄດ້ຮັບການເລືອກຕັ້ງໂດຍກົງຈາກປະຊາຊົນ, ເປັນອົງການນິຕິບັນຍັດຕົກລົງບັນຫາພື້ນຖານຂອງປະເທດຊາດ. ແມ່ນມີການໂຄງເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງໃນ 5 ປີຜ່ານມາ, ລວມຍອດຜະລິດຕະພັນພາຍໃນຢູ່ລະດັບສະເລ່ຍ 8.5 ສ່ວນຮ້ອຍ, ທຽບໃສ່ສົກປີ 1986 ຫາ 1990 ລື່ນ 3.7 ສ່ວນຮ້ອຍ. ລາຍຮັບສະເລ່ຍຫົວຄົນໃນປີ 2014 ບັນລຸໄດ້ 1,692 ໂດລາຕໍ່ຄົນຕໍ່ປີ. ເສດຖະກິດມະຫາພາກມີຄວາມໝັ້ນທ່ຽງໂດຍພື້ນຖານ, ການແກ້ໄຂຄວາມທຸກຍາກຫຼຸດລົງຢ່າງຕໍ່ເນື່ອງ. ໃນຖານະທຸກຄົນທີ່ໄດ້ຢູ່ໃນຂອງແຂວງເຂົ້າໃນການພັດທະນາ ເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ ແລະ ມີຄວາມໝັ້ນທ່ຽງ. ສົກປີ 2013-2014 ເສດຖະກິດຂະຫຍາຍຕົວ 8.9 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ GDP ບັນລຸ 3,500 ກວ່າໂຕເລກ, ສະເລ່ຍ 1,600 ກວ່າໂດລາຕໍ່ຄົນຕໍ່ປີ. ຍອດອົງການຈັດຕັ້ງມະຫາຊົນ ແມ່ນມີພາລະບົດບາດເປັນຕົວແທນໃນການຄຸ້ມຄອງສິດຜົນປະໂຫຍດອັນຊອບທຳຂອງມະຫາຊົນ, ເຮັດໜ້າທີ່ສຶກສາອົບຮົມເຕົ້າໂຮມຄວາມສາມັກຄີລວມປະຊາຊົນ, ປຸກລະດົມມະຫາຊົນ, ຈັດຕັ້ງປະຕິບັດນະໂຍບາຍຂອງລັດ, ແຜນພັດທະນາເສດຖະກິດຂອງລັດໃຫ້ປາກົດຜົນເປັນຈິງ. ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງຂອງການເມືອງຂອງມະຫາຊົນທີ່ກ້າວກວ້າງຂວາງ, ເຄື່ອນໄຫວພາຍໃຕ້ລັດຖະທຳມະນູນ ແລະ ການນຳພາຂອງພັກປະຊາຊົນປະຕິວັດລາວ, ປະກອບດ້ວຍອົງການແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ສະຫະພັນແມ່ຍິງ, ສະຫະພັນກຳມະບານ ແລະ ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ. ຕິດຕາມມາດ້ວຍກອງເມືອງປາກຊັນ. ເມືອງປາກຊັນເປັນທີ່ຕັ້ງເມືອງໃຫຍ່ແດນໂສພາ, ທົ່ງນາປີນາແຊງ, ສວນແຕງສາລີບານ, ວຽກມີຍາວງາມລົ້ນ, ປະຊາຊົນຫັນຫ້າວ, ຂະຫຍັນພຽນດຸໝັ່ນ. ເພງກຸຫຼາບປາກຊັນ, ນ້ຳສອງສີມ່ວນແທ້, ລົດລາງສູງ, ນ້ອງສາມານ, ບ່ອນທ່ຽວຫຼິ້ນ, ເຫັນແລ້ວຈື່ບໍ່ລືມ. ເມືອງປາກຊັນເປັນເມືອງທີ່ຕັ້ງຢູ່ເທດສະບານຂອງແຂວງບໍລິຄຳໄຊ, ມີເນື້ອທີ່ທັງໝົດ 654 ກິໂລຕາແມັດ, ເປັນໃຈກາງທາງດ້ານການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ ແລະ ວັດທະນະທຳ, ປະກອບມີ 54 ບ້ານ, ມີ 8,800 ກວ່າຄອບຄົວ, ມີພົນລະເມືອງທັງໝົດ 46,700 ກວ່າຄົນ, ປະກອບມີ 15 ຊົນເຜົ່າ, ມີປ່າພັດທະນາ 54 ບ້ານ, ປະຊາຊົນມີມູນເຊື້ອຜູກໝັ້ນຂະຫຍັນພຽນໃນການອອກແຮງງານເພີ່ມພູນຜະລິດຜົນ ແລະ ຍຶດຖືອາຊີບຂອງການລ້ຽງສັດເປັນຕົ້ນຕໍ, ຄ້າຂາຍ ແລະ ບໍລິການເປັນສຳຮອງ. ຕິດຕາມມາດ້ວຍກ້ອນຂອງເມືອງທ່າພະບາດ, ດິນແດນແຫ່ງອາລິຍະທຳ, ຫັດຖະກຳລືສະຫາ, ແຫຼ່ງທ່ອງທ່ຽວສວຍງາມຕາ, ຢາງພາລາເປັນສິນຄ້າ, ນາຄານິມິດວັດພະບາດຄູນສັນ, ອັດສະຈັນບັ້ງໄຟພະຍານາກ. ເມືອງທ່າພະບາດມີພົນລະເມືອງ 26,000 ກວ່າຄົນ, ມີ 26 ບ້ານ, ມີ 5,000 ກວ່າຄອບຄົວ, ອາຊີບຕົ້ນຕໍແມ່ນການຜະລິດກະສິກຳ, ຫັດຖະກຳ, ຜະລິດຕະພັນທີ່ເປັນເອກະລັກແມ່ນການຈັກສານ ແລະ ກຳແພນ, ກາຍເປັນໜຶ່ງບ້ານໜຶ່ງຜະລິດຕະພັນ, ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງໃນລະດັບ 7.4 ສ່ວນຮ້ອຍ. ກະສິກຳກວມເອົາ 56 ສ່ວນຮ້ອຍ, ອຸດສາຫະກຳກວມເອົາ 27 ສ່ວນຮ້ອຍ, ການບໍລິການກວມເອົາ 77 ສ່ວນຮ້ອຍ, ສະເລ່ຍເຂົ້າກິນ 989 ກິໂລຕໍ່ຄົນຕໍ່ປີ, ລາຍຮັບ 1,536 ໂດລາຕໍ່ຄົນຕໍ່ປີ. ຕິດຕາມມາດ້ວຍກ້ອນເມືອງບໍລິຄັນ. ເມືອງບໍລິຄັນເປັນເມືອງກະສິກຳສະອາດ, ປາສະຈາກສານພິດ, ເສດຖະກິດບໍລິການຕາມສາຍທາງ, ມີສາຍນ້ຳງຽບ, ນ້ຳຊຳໃສໄຫຼເຢັນ, ເປັນແຫຼ່ງຜະລິດພະລັງງານໄຟຟ້ານ້ຳຕົກ, ມີຫົກກຸ່ມບ້ານພັດທະນາ, ຫຼາຍຜະລິດຕະພັນເປັນສິນຄ້າ, ສ່ວນໃນຕົ້ນຕາມສາຍທາງຜ່ານ ຕິດພັນກັບການທ່ອງທ່ຽວທີ່ສະດວກພໍໃຈ. ຕິດຕາມມາດ້ວຍກ້ອນຂອງເມືອງປາກກະດິງ. ເມືອງປາກກະດິງ ຕຳນານເມືອງເຈົ້າໂຕ່ງ, ນ້ຳກະດິງໄຫຼຄົດໂຄ້ງ ກວ້າງໃຫຍ່ໃສເຢັນ, ເຫັນເສັ້ນທາງຫຼວງຜ່ານເຂດບໍລິການພັດທະນາ. ຄຳເກີດ ຖິ່ນແດນນາວ ສາວງາມ ແລະ ໃຈດີ, ສາຍນະທີໄຫຼຫຼັ່ງໃຫ້ພະລັງງານໄຟຟ້າ. ະທາດພູວຽງ ຟັງສຳນຽງອ່ອນຊ້ອຍສຽງຄຳເໝີຍເມືອງວຽງທອງ. ເມືອງວຽງທອງຕັ້ງຢູ່ທິດຕາເວັນອອກຂອງແຂວງບໍລິຄຳໄຊ ຫ່າງຈາກເທດສະບານແຂວງ 210 ກິໂລແມັດ ເປັນເມືອງພູດອຍຊົນເຜົ່າປະກອບ 41 ບ້ານ ໃນນັ້ນກຳນົດຈັດແບ່ງອອກເປັນເຈັດກຸ່ມບ້ານພັດທະນາ ມີ 4,000 ກວ່າຄົວເຮືອນ ມີພົນລະເມືອງທັງໝົດ 29,000 ກວ່າຄົນ ຍິງ 14,000 ກວ່າຄົນ. ອາຊີບສ່ວນໃຫຍ່ຂອງປະຊາຊົນແມ່ນປູກຝັງລ້ຽງສັດ. ເສດຖະກິດຂອງເມືອງຍັງສືບຕໍ່ຂະຫຍາຍຕົວໝັ້ນທ່ຽງໃນລະດັບ 7.8 ສ່ວນຮ້ອຍຕໍ່ປີ, ສະເລ່ຍລາຍຮັບຕໍ່ຫົວຄົນບັນລຸໄດ້ 1,384 ໂດລາຕໍ່ຄົນຕໍ່ປີ, ມີຄອບຄົວພົ້ນທຸກກວມເຖິງ 90 ກວ່າສ່ວນຮ້ອຍ. ປະກາດຮັບຮອງເປັນເມືອງພົ້ນທຸກໃນວັນທີ 24 ມີນາ 2015. ຕິດຕາມມາດ້ວຍກ້ອນເມືອງໄຊຈຳພອນ ທີ່ເຊື່ອມມາດ້ວຍນາງແມ່ຈັນ ແດນວິລະຊົນ ທ່ານຄົນໃຫຍ່ ໄປເກສນາ ທຳມະຊາດແກ້ວຟ້າອຸດົມ ພູຜາລຸງພີ ມີເຈົ້າຄຳໂຕເຊົາລາ ປ່າຄັນໃຫຍ່ ໄມ້ຫີນຫອມ ຈອມພູແກ້ວຍອດຕຸກ. ເມືອງໄຊຈຳພອນ ກ່ອນນີ້ເອີ້ນວ່າ ຊານປ່າແຊງຍອດນ້ຳ ຂຶ້ນກັບເມືອງຄຳເກີດ ແຂວງບໍລິຄຳໄຊ ແຕ່ປີ 1989 ຄືນຫຼັງ ເປັນເຂດຫ່າງໄກສອກຫຼີກ ເຂດທີ່ມັນເກົ່າດ້ວຍການປະຕິບັດ ເຊິ່ງມີເຂດແດນກວ້າງຂວາງ ມີເນື້ອທີ່ເຖິງ 2,000 ກວ່າກິໂລຕາແມັດ ແບ່ງອອກເປັນຫ້າກຸ່ມບ້ານ ມີ 24 ບ້ານຕິດກັນ ມີ 1,000 ກວ່າຄອບຄົວ ມີພົນລະເມືອງເກືອບ 10,000 ຄົນ ມີຫຼາຍເຜົ່າດ້ວຍກັນໃນນັ້ນ ເຜົ່າມົ້ງກວມ 23 ສ່ວນຮ້ອຍ ເຜົ່າຕຸມ ພ້ອງ ມີຫ້າ ຂະມຸ ກວມ 50 ສ່ວນຮ້ອຍ ເຜົ່າເມີຍ ເມນ ກວມ 27 ສ່ວນຮ້ອຍ. ໃນການນຳພາອັນປີຊາສະຫຼາດຕັກແຕນຂອງທ່ານຜູ້ນຳ ຈາກສະມາຊິກທີ່ມີຊື່ວ່າ ກອງນ້ອງນ້ອຍ 45 ນ້ອງ ໃນເມື່ອກ່ອນ ປັດຈຸບັນໄດ້ຂະຫຍາຍໄປທົ່ວປະເທດ. ທຸກແຂວງມີເຍົາວະຊົນ ສຳລັບແຂວງບໍລິຄຳໄຊ ກໍມີສະມາຊິກເຍົາວະຊົນທັງໝົດ 25,004 ກວ່ານ້ອງ ລວມເອົາເຍົາວະຊົນທັງໝົດ 74 ກວ່າສ່ວນຮ້ອຍ ມີ ວັນໆແລງ